ນີ້ຜົນງານເຮົາພີ່ນ້ອງ ນີ້ ເຫັດເຜິ້ງເນາະ ເຮົາມາເລາະໂຄກມື້ນີ້ ແລ້ວກໍພິເສດເລີຍນີ້ ຜັກຕິວງາມໆ ພີ່ນ້ອງເນາະ. ນີ້ເຫັນບໍ່ພີ່ນ້ອງ ກໍໄດ້ເທົ່ານີ້ແຫຼະນີ້ເນາະ ແຕ່ວ່າຜູ້ອື່ນເຂົາໄດ້ເຫັດປວກເນາະພີ່ນ້ອງ ລຸງອຶ່ງບໍ່ໄດ້ເນາະ. ເນາະ ໂອເຄລະ ສ່ຳນີ້ເນາະພີ່ນ້ອງເນາະ. ມາຮອດນີ້ບໍ່ຈື່ແລ້ວພີ່ນ້ອງເອີຍ ມາຜູ້ດຽວຊ້ຳເນາະ. ເຮົາຊິໄປເລາະອອກຫາລົດເດ້ ຈອດລົດໄວ້ຈັກໄປທາງໃດລະບາດນີ້ພີ່ນ້ອງ. ເຮົາເລາະມາແຕ່ທາງພຸ້ນເດ້ ເຮົາຊິອອກໄປຫາລົດກ່ອນ. ໂອ້ ຫຼົງປ່າກໍບໍ່ຈັກເນາະ ຄືວ່າຈອດແຖວນີ້ນະລົດ. ຂຸມຫຍັງວະ ໂອ້ ກັບຄືນພີ່ນ້ອງ ງຽບປຶດ ບໍ່ມີຮອດສຽງລົດຫຍັງເລີຍ. ໂອ້ ເດ້ໆໆ ຜູ້ ຜູ້ ລົດເຮົາຈອດຢູ່ພີ້. ໂອ້ ເກືອບຫຼົງ ໃຄແຕ່ເຮົາຈື່ຕົ້ນຟອກໃຫຍ່ເດີພີ່ນ້ອງ ຈື່ຕົ້ນໄມ້ທີ່ວ່າບ່ອນເຮົາຈອດລົດເນາະ. ມື້ນີ້ລຸງອຶ່ງມາເລາະປ່າເນາະ ກະວ່າເຫັດປວກອອກເນາະ ກະມາເລາະເບິ່ງເນາະພີ່ນ້ອງເນາະ. ແຕ່ວ່າດິນມັນກະ ມັນຢາກຫ້າວແດ່ ແຕ່ວ່າເປັນດິນຊາຍເນາະ ດິນຊາຍ ເຫັດປວກໃຫຍ່ອອກເຂົາວ່າເນາະ. ປ້າ ພີ່ນ້ອງ ບ່ອນເຂົາເອົາເນາະ ນີ້ນະ ບ່ອນເຂົາເອົາເດ້ພີ່ນ້ອງເອີຍ. ໂອ້ ຄືຊິໝູ່ໃຫຍ່ເຕີບເນາະ ບ່ອນເຂົາເອົາເດ້ແຖວນີ້ເນາະ. ມັນຝົນຕົກເທື່ອດຽວເນາະ ຫາກຕົກແຮງເດ້ເນາະ ແລ້ວກໍມາເຫັນບ່ອນເຂົາເອົານີ້ພີ່ນ້ອງເນາະ. ຖືວ່າມື້ນີ້ລຸງອຶ່ງພັກວຽກກໍເລີຍມາເລາະປ່າໂຄກເນາະ. ໂອ້ຍ ເຫັນບ່ອນເຂົາເອົາພີ່ນ້ອງເອີຍເນາະ. ແຕ່ວ່າເຮົາກໍຊິເລາະໄປນີ້ແຫຼະ ເຮົາບໍ່ທັນເຄີຍມາຈັກເທື່ອທາງນີ້ເນາະ. ເປັນປ່າ ປ່າຕຶບເຕີບເດ້ພີ່ນ້ອງເນາະ ປ່າໂຄກ. ເຮົາຊິເລາະໄປທາງນີ້ແຫຼະເນາະ. ຈັກແມ່ນເຫັດຫຍັງພີ່ນ້ອງເນາະ ນີ້ເດ້ເນາະ ເຫັດເຜິ້ງຂາວພີ່ນ້ອງ. ໂອ້ ນີ້ ນີ້ ເຫັດເຜິ້ງຂາວເນາະ. ເຮົາໄດ້ແລ້ວເຫັດເຜິ້ງຂາວເນາະ ເຫັດເຜິ້ງກຳລັງອອກເນາະ ແຕ່ວ່າເຫັດປວກໃຫຍ່ ເຫັດປວກດຳຫັ້ນນະເນາະພີ່ນ້ອງ ມັນອອກຫຼາຍຢູ່ເດ້ເນາະ. ນີ້ເຫັນບໍ່ ຜົນງານເຮົາເນາະ ໄດ້ແລ້ວພີ່ນ້ອງເນາະ ຊຸດໜຶ່ງ. ເຮົາໄດ້ແຕ່ເຫັດເຜິ້ງຂາວເນາະ ໜ້ອຍໜຶ່ງພີ່ນ້ອງເນາະ ສອງດອກເນາະ. ແຕ່ວ່າເຮົາກໍຊິຍັງຊິເລາະໄປຢູ່ເນາະ ເພື່ອເຫັນເດ້ພີ່ນ້ອງເນາະ. ຝົນຕົກເທື່ອດຽວສອງເທື່ອໜຶ່ງເນາະ ເຫັດມັນກະຍັງບໍ່ທັນໄດ້ອອກເຕັມທີ່ນະພີ່ນ້ອງເນາະ. ເປັນປ່າໂຄກໃຫຍ່ເດ້ພີ່ນ້ອງເນາະ ປ່າໂຄກໃຫຍ່ເນາະ. ມື້ນີ້ອາກາດບົດໆເດ້ ເຂົາວ່າທາງເໜືອເພິ່ນຝົນຕົກວ່າຊັ້ນເນາະ. ເຮົາຊິເລາະເບິ່ງເນາະ ມີແຕ່ມີມີດສຽມ ສຽມເຮົາບໍ່ໄດ້ເອົາມາເນາະ ມີແຕ່ມີດເນາະ. ເລາະໄປເລື້ອຍໆພີ່ນ້ອງ ເຫັນເພິ່ນມາຫາຢູ່ ແຕ່ວ່າມື້ນີ້ບໍ່ພໍ້ຄົນເຮົາມາສວຍເນາະ ເຫັນແຕ່ບ່ອນຮອຍເຂົາເອົາເນາະພີ່ນ້ອງເນາະ. ເປັນປ່າໂຄກເດີພີ່ນ້ອງເນາະ ປ່າໂຄກ ປ່າຊາດ ປ່າຈິກຫັ້ນນະເນາະ ເຂດບ້ານເຮົານະ ເຂົາເອີ້ນວ່ານະເນາະ. ຖ້າມີໂອກາດເຮົາກໍຊິເຫັນຢູ່ ແຕ່ວ່າມັນກະ ດິນມັນບໍ່ຢາກຊຸ່ມເນາະ ເພາະວ່າຝົນຕົກໜ້ອຍເນາະ. ແຕ່ວ່າວານນີ້ເຂົາໄດ້ບັກຫຼາຍໆ ມື້ຫວ່າງໃດນີ້ກະເຂົາໄດ້ ຫວ່າງກີ້ນີ້ເຮົາເຂົ້າມາເນາະ ປະມານເຄິ່ງຕານີ້ແຫຼະພີ່ນ້ອງເນາະ. ເຫັດປວກໃຫຍ່ເນາະ ເຫັດປວກດຳເນາະ. ແຕ່ວ່າດິນກະ ມັນກະ ມັນພົ້ນຂຶ້ນມາແຫຼະເນາະ. ອາດຈະມີອີກງວດໜຶ່ງເດີພີ່ນ້ອງເນາະ ເຫັດປວກໃຫຍ່ເນາະ ອາດຈະມີອີກງວດໜຶ່ງເນາະ. ເຮົາກໍພາພີ່ນ້ອງມາເລາະປ່າກ່ອນເດີມື້ນີ້ເດີ ມາຊົມບັນຍາກາດປ່າດົງນຳກັນເນາະ. ຫອຍເດື່ອພີ່ນ້ອງເນາະ ແຕ່ວ່າມັນຕາຍແລ້ວເນາະ ຫອຍເດື່ອ. ແຖວນີ້ກໍຊິມີຫອຍເດື່ອຫຼາຍຢູ່ດອກ ຖ້າເຫັດລະໂງກອອກພຸ້ນແຫຼະເນາະ ມັນກໍຍັງຊິມີເນາະພີ່ນ້ອງເນາະ. ໂອ້ ກົກຈິກໂຕນີ້ໃຫຍ່ອີ່ຫຼີພີ່ນ້ອງເອີຍເນາະ ກົກຈິກໃຫຍ່. ນີ້ຕົ້ນນີ້ໃຫຍ່ກວ່າໝູ່ຂະໜາດເນາະ. ເຫັນແລ້ວພີ່ນ້ອງ ໃຫຍ່ອີ່ຫຼີກົກຈິກໂຕນີ້ເນາະ. ຄືຊິແມ່ນ ຫຼາຍສິບປີແລ້ວເນາະ. ລຸ້ນລະດັບສອງຄົນອຸ້ມເນາະ. ສ່ວນຫຼາຍກໍມີແຕ່ຮອຍເຂົາຂຸດແມງຂະໜູນພີ່ນ້ອງເນາະ, ແມງຂະໜູນໃຫຍ່ນະເນາະ. ແຕ່ກໍມີບ່ອນຮອຍເຂົາເຂ່ຍເດ້ພີ່ນ້ອງເນາະ. ຖືວ່າເຄີຍເອົາປີກາຍນີ້ບ່ອນໃດ ຖືວ່າເອົາບ່ອນນັ້ນ, ແຕ່ວ່າເຮົາບໍ່ເຄີຍມາແລ້ວ ເຮົາເລາະໄປ ເລາະໄປຊື່ໆ ພີ່ນ້ອງ. ເດ້ ນີ້ແຮງແມງຂະໜູນ ເຫັນບໍ່ພີ່ນ້ອງ? ນີ້ແມງຂະໜູນໃຫຍ່ເດ້ເນາະ. ນີ້ແຫຼະເນາະ ຮອຍແມງຂະໜູນໃຫຍ່ເນາະ. ເຮົາກໍມາອັບເດດໃຫ້ພີ່ນ້ອງໄດ້ເຫັນເນາະ. ແດດອອກບັກຄັກໆໜຶ່ງບັດນີ້ພີ່ນ້ອງເນາະ. ໄດ້ແຕ່ເຫັດນັ້ນແຫຼະສອງດອກເນາະ. ແຕ່ວ່າເຮົາຊິຂີ່ລົດຈັກລົງໄປທາງນັ້ນກ່ອນເນາະພີ່ນ້ອງເນາະ, ໄປເລາະເບິ່ງກ່ອນເນາະ. ຍ່າງຂຶ້ນໄປຫາລົດກ່ອນ, ລົດຈັກຈອດຢູ່ບ່ອນໃດບາດນີ້. ຜັກຕ້າວອັນນີ້ພີ່ນ້ອງ, ຜັກຕ້າວໄດ໋ນີ້, ແຕ່ວ່າມັນແກ່ແລ້ວ, ກິນກັບແຈ່ວກັບຫຍັງກໍໄດ້ເນາະ ຜັກຕ້າວເນາະ. ຫຼາຍ ແຖວນີ້ເປັນປ່າ ປ່າຊ້າງເນາະ, ທີ່ວ່າຄົນໂບຮານເພິ່ນເອົາໄປເຮັດຜ້າໃບຕອງແອ້ມເຮືອນເດ້. ນີ້ ເຫັນບໍ່ພີ່ນ້ອງເນາະ, ກົກຊາດຫຼາຍເນາະ. ຕົ້ນຊ່ຳນີ້ເຂົາກໍຈະໄປເຮັດຄານລົດໄຖໄດ້ເນາະ. ເຮົາກໍຊິເລາະກັບຄືນເນາະ, ຢ້ານຫຼົງພີ່ນ້ອງເນາະ, ແລ້ວເຮົາຊິເອົາລົດເຂົ້າໄປໃນຫັ້ນເນາະ. ເປັນປ່າແບບທຳມະຊາດພີ່ນ້ອງ, ງຽບ ຄືລັກສະນະບໍ່ມີສຽງນົກເລີຍເນາະ. ມັນກໍຈະຢູ່ຫ້ວຍຢູ່ຮ່ອງພຸ້ນແຫຼະເນາະພີ່ນ້ອງເນາະ. ໄປ ເຮົາມາຮອດຮ່ອງແລ້ວພີ່ນ້ອງ, ມາຮອດຮ່ອງນີ້ເນາະ. ຍັງຊຸ່ມແຖວນີ້ເນາະ, ມັນຮ່ອງປ່າໂຄກເນາະ. ແຕ່ວ່າເຮົາປະລົດເຮົາຢູ່ພຸ້ນເນາະ, ຢູ່ຕົ້ນຫຸ້ມຕົວນັ້ນເນາະ. ເຮົາຊິເລາະສາຍຮ່ອງເບິ່ງເນາະ, ເລາະສາຍຮ່ອງມັນຊຸ່ມດີເດ້ພີ່ນ້ອງເອີຍເນາະ. ເລາະສາຍຮ່ອງ ເລາະລົງພຸ້ນແຫຼະເນາະ. ພໍຈັກໝູ່ນີ້ກວ່າເນາະ, ຄືຊິມີແຮງເລີຍເນາະພີ່ນ້ອງເນາະ, ພໍໄດ້ໃຫ້ຄລິບດັງໆນີ້ນະ ເຈົ້າທີ່ເຈົ້າທາງເອີຍເນາະ. ເຂົາມາແຕ່ເຊົ້າພຸ້ນນະພີ່ນ້ອງ, ແຕ່ວ່າເຮົາຫາກະອອກມາວັນໃດຫັ້ນເນາະ. ເລາະໄປພີ່ນ້ອງ ເພື່ອເຈີເນາະ, ເພື່ອໄດ້ເນາະ. ໂອ້ ເຮົາມາເຫັນໝາກໄມ້ໃນປ່າພີ່ນ້ອງ, ແຕ່ວ່າເປັນໝາກຫຍັງກໍບໍ່ຮູ້ເນາະ, ຊິກິນໄດ້ບໍ່ຫຼືບໍ່ໄດ້ເນາະ. ນີ້ ເຫັນບໍ່ພີ່ນ້ອງເນາະ, ໝາກໄມ້ໃນປ່າເນາະ. ຊິກິນໄດ້ບໍ່ ເຮົາກະບໍ່ແມ່ນຄົນພື້ນທີ່ເນາະ. ໝາກໄມ້ບາງຊະນິດມັນກະກິນໄດ້ໃນປ່າໃນໂຄກເນາະ, ແຕ່ວ່າເຫັນມັນງາມເນາະພີ່ນ້ອງ, ໜ້າຈະກິນໄດ້ບໍ່ຫຼືບໍ່ໄດ້ເນາະ. ມາອັບເດດໃຫ້ພີ່ນ້ອງໄດ້ເຫັນ. ເຮົາຊິເລາະສາຍຮ່ອງນີ້ລົງເນາະ, ເພື່ອຢ້ານຫຼົງເດ້ ຖ້າເຮົາໄປຫັ້ນເນາະ. ເລາະແຖວນີ້ແຫຼະ ມັນຊຸ່ມແດ່ພີ່ນ້ອງເນາະ. ມີແຕ່ບ່ອນເຂົາເອົາພີ່ນ້ອງເອີຍເນາະ. ເຫັດປວກປະຈຳປີມັນຈະອອກປີກາຍນີ້ແຫຼະ ກະເຮົາກໍຕ້ອງໄປຫາບ່ອນຫັ້ນ. ແຕ່ວ່າປ່າໂຕນີ້ເຮົາບໍ່ເຄີຍມາ ເຮົາບໍ່ຮູ້ເນາະ, ຫາກໍມາຄັ້ງທຳອິດເນາະ. ເຮົາກໍຊິເລາະໄປຕາມເພງຫັ້ນແຫຼະເນາະ. ເລາະລົງໄປຕາມຮ່ອງນີ້ ແລ້ວຈະຄ່ອຍກັບ ເລາະໄປທາງນີ້ກ່ອນເນາະ, ແລ້ວຈະຄ່ອຍກັບຂຶ້ນມາທາງລົດເຮົານີ້ເນາະ. ລົດຈັກ ເຮົາເອົາລົດຈັກມາເດ້. ຊິໄດ້ຫຼືບໍ່ພີ່ນ້ອງ ໄປນຳກັນ. ນີ້ຈັກໝາກຫຍັງພີ່ນ້ອງເນາະ, ງາມອີ່ຫຼີ ເປັນຕາແຊບເດ້ນີ້ເນາະ. ນີ້ຫຼາຍຢູ່ພີ່ນ້ອງເນາະ ນະ ໂອ້ຍ ສວຍຢູ່ເນາະ. ຫຼາຍອີ່ຫຼີພີ່ນ້ອງເອີຍເນາະ. ບໍ່ຮູ້ວ່າໝາກຫຍັງເນາະ, ອາດຈະເປັນ ເດ້ ແນວນີ້ນະພີ່ນ້ອງເນາະ. ໃນມັນຫອມໆ ພີ່ນ້ອງເອີຍ ຫອມໆ ໜ້ອຍໜຶ່ງເນາະ. ປູດໄມ້ເນາະ ປູດໄມ້ສາກໄດ໋ນີ້ເນາະ ນະ ເປັນໝາກມັນບໍ່ ຫຼືວ່າໝາກມັນນີ້ແຫຼະເນາະ ນີ້ເດ້ ມັນມີແກ່ນທາງໃນຢູ່ໄດ໋ພີ່ນ້ອງ ນີ້ເດ້ ຂອງຈາກທຳມະຊາດເນາະ. ເຮົາເລາະລົງມາຫັ້ນນີ້ ບໍ່ມີວີ່ແວວພີ່ນ້ອງເຫັດເນາະ ໄດ້ຍິນສຽງລົດເຂົາຢູ່ ຄົນບັກຫຼາຍໆເນາະ ປ່າດົງນີ້ເນາະ. ເຮົາກໍຊິເລາະກັບຄືນເນາະ ໄປຕັ້ງຫຼັກບ່ອນໃໝ່ພີ່ນ້ອງເນາະ ເລາະໄປອີກບາດໜຶ່ງເນາະ. ໂອ້ ຜັກຕິວງາມຂະໜາດພີ່ນ້ອງເອີຍ ພຸ້ນນະ ຄັກຂະໜາດຜັກຕິວນີ້ ໂອ້ ມີແຕ່ດອກຄັກເລີຍ ຜັກຕິວ ຜັກກະໂດນ ແຕ່ວ່າແກ່ແລ້ວ ຜັກກະໂດນ. ໂອ້ ປ່າຜັກຕິວຂະໜາດເລີຍພີ່ນ້ອງເອີຍ ແຕ່ວ່າເຫັດບໍ່ມີມື້ນີ້ເນາະ. ອັນນີ້ໝາກມັນ ອັນນີ້ໝາກຜັກຕິວເນາະພີ່ນ້ອງ. ເຮົາກໍຊິເລາະອອກເມືອແລ້ວພີ່ນ້ອງເນາະ ໄດ້ຜັກຕິວໜ້ອຍໜຶ່ງເນາະ ເລາະອອກເມືອກ່ອນເນາະພີ່ນ້ອງ. ເຫັດຫັ້ນບໍ່ອອກພີ່ນ້ອງເອີຍ ມັນອອກແຕ່ບາງສ່ວນໜ້ອຍຊື່ໆເນາະ. ເຮົາກະຊິເລາະກັບຄືນແລ້ວເນາະ ຫາກຈັກລົດຈອດຢູ່ບ່ອນໃດເນາະພີ່ນ້ອງເນາະ. ໄປເລາະອອກກ່ອນພີ່ນ້ອງເນາະ. ມາຮອດນີ້ບໍ່ຈື່ແລ້ວພີ່ນ້ອງເອີຍ ມາຜູ້ດຽວຊ້ຳເນາະ. ເຮົາຊິໄປເລາະອອກຫາລົດເດ້ ຈອດລົດໄວ້ຈັກໄປທາງໃດແລ້ວບາດນີ້ພີ່ນ້ອງ. ເຮົາເລາະມາແຕ່ທາງພຸ້ນເດ້ ເຮົາຊິອອກໄປຫາລົດກ່ອນ. ໂອ້ ຫຼົງປ່າກໍບໍ່ຈັກເນາະ ຄືວ່າຈອດແຖວນີ້ນະລົດ. ຂຸມຫຍັງວະ ໂອ້ ກັບຄືນພີ່ນ້ອງ ງຽບເບິດ ບໍ່ມີຮອດສຽງລົດຫຍັງເລີຍ. ໂອ້ ເດ້ໆໆ ພຸ້ນ ພຸ້ນ ລົດເຮົາຈອດຢູ່ພີ້. ໂອ້ ເກືອບຫຼົງ ໃຄແຕ່ເຮົາຈື່ຕົ້ນຟອກໃຫຍ່ເດີພີ່ນ້ອງ ຈື່ຕົ້ນໄມ້ທີ່ວ່າບ່ອນເຮົາຈອດລົດເນາະ. ມາຮອດແລ້ວ ແຕ່ວ່າເຮົາຊິອອກໄປຕາມທາງນີ້ແຫຼະເນາະພີ່ນ້ອງ. ພົບພໍ້ກັນໃໝ່ໃນຄລິບໜ້າເດີ. ໂອ້ ເກືອບຫຼົງປ່າ ປ້າ ມີຮອຍໄກ່ປ່າເດ້ພີ່ນ້ອງເນາະ ຮອຍໄກ່ປ່າມັນ. ໂອ້ຍ ຮອດລົດແລ້ວມີແຮງເດ້ ຫິວນ້ຳເນາະ. ມື້ນີ້ບໍ່ໄດ້ຫຍັງພີ່ນ້ອງເອີຍເນາະ. ມື້ໃໝ່ແກ້ໂຕພີ່ນ້ອງເນາະ ໄດ້ແຕ່ເຫັດເຜິ້ງສອງສາມດອກໜຶ່ງເນາະ. ພົບພໍ້ກັນໃໝ່ເດີພີ່ນ້ອງເດີ.